ງານເທດສະການສິລະປະວັດທະນະທຳປະເທດລຸ່ມແມ່ນ້ຳລ້ານຊ້າງແມ່ນ້ຳຂອງ ຄັ້ງທີ 13 ໄດ້ຈັດຂຶ້ນທີ່ນະຄອນຈິງຫົງ ສິບສອງພັນນາ ແຂວງຢູນານ. ບັນດາສິລະປິນຈາກຫົກປະເທດ ລວມມີ ຈີນ, ໄທ, ກຳປູເຈຍ, ລາວ, ມຽນມາ ແລະ ຫວຽດນາມ ໄດ້ນຳສະເໜີບັນດາລາຍການສະແດງສິລະປະວັດທະນະທຳທີ່ເປັນມໍລະດົກທາງດ້ານວັດທະນະທຳນາມະທຳ ອັນໄດ້ແກ່ ການເຕັ້ນລຳໂນລາ, ການເຕັ້ນລຳອັບສະລາ, ການເຕັ້ນລຳເປົ່າແຄນ, ການສະແດງງິ້ວຫວຽດນາມ ແລະ ອື່ນໆ, ເຊິ່ງໄດ້ເນັ້ນໜັກໃຫ້ເຫັນເຖິງສະເໜ່ທີ່ມີຄວາມຫຼາກຫຼາຍຂອງວັດທະນະທຳຂອງປະເທດລຸ່ມແມ່ນ້ຳລ້ານຊ້າງແມ່ນ້ຳຂອງ. ພາຍໃນງານຍັງມີການວາງສະແດງຮູບຖ່າຍສາກົນໄດ້ຈັດຂຶ້ນພ້ອມໆກັນ, ເຊິ່ງຊ່າງຖ່າຍຮູບຈາກຫົກປະເທດໄດ້ນຳໃຊ້ລຳກ້ອງຂອງຕົນ ເພື່ອບອກເລົ່າເລື່ອງລາວອາລິຍະທຳລຸ່ມແມ່ນ້ຳຂອງ ແລະ ສົ່ງເສີມການສົນທະນາຂ້າມວັດທະນະທຳ. ງານຕະຫຼາດນັດການຄ້າ ແລະ ການທ່ອງທ່ຽວ ໄດ້ເຕົ້າໂຮມບັນດາສິນຄ້າຈາກຫຼາຍປະເທດ ແລະ ບັນດາຜະລິດຕະພັນອັນພິເສດຂອງທ້ອງຖິ່ນ ເພື່ອສ້າງບັນຍາກາດຂອງຜູ້ບໍລິໂພກທີ່ຄຶກຄື້ນ. ຕະຫຼາດເມກຫຼາກສີ ໄດ້ວາງສະແດງ ແລະ ຈຳໜ່າຍຊາຜູ້ເອີ ແລະ ໝາກໄມ້ເຂດຮ້ອນ ພ້ອມກັບສິນຄ້າພິເສດຂອງເຂດທົ່ງພຽງ ໄດ້ຮັບຄວາມຮັກຄວາມນິຍົມຈາກປະຊາຊົນເປັນຢ່າງຍິ່ງ. ສັບປະດາມໍລະດົກວັດທະນະທຳນາມະທຳ ຈາກຈອນ ແລະ ກັບມາພົບກັນ ໄດ້ປະສົມປະສານທັກສະພື້ນເມືອງເຂົ້າໃນຊີວິດທີ່ທັນສະໄໝ ແລະ ປະສົມປະສານກັນແບບມີສ່ວນຮ່ວມ. ສວນຊາບູຮານເທິງພູໜາໜົວ ໄດ້ຈັດຕັ້ງການໂອ້ລົມສົນທະນາດົນຕີຊາ, ປະສົມປະສານວັດທະນະທຳຊາກັບສິລະປະດົນຕີ, ຊຸກຍູ້ສົ່ງເສີມການເຊື່ອມໂຍງລະຫວ່າງຊາ ແລະ ການທ່ອງທ່ຽວຢ່າງເລິກເຊິ່ງ ພາຍໃຕ້ທ້ອງຟ້າໃນຍາມກາງຄືນ. ງານເທດສະການແມ່ນ້ຳລ້ານຊ້າງແມ່ນ້ຳຂອງ ໄດ້ສ້າງຄວາມຕື່ນເຕັ້ນຕາມລຳແມ່ນ້ຳລ້ານຊ້າງ ທີ່ມີງານລ້ຽງຫາດຊາຍ, ການສະແດງດອກໄມ້ໄຟ ແລະ ການສະແດງໂດຣນ ທີ່ມີຮູບຊົງຄ້າຍຄືນົກຍູງ ແລະ ຊ້າງ. ນັກສະແດງຈາກປະເທດຕ່າງໆ ໄດ້ເຕັ້ນລຳ ແລະ ມ່ວນຊື່ນກັບນັກທ່ອງທ່ຽວ, ນຳສະເໜີສາກທີ່ປະສົມປະສານກົມກຽວ, ຄວາມງາມຂອງແຕ່ລະຢ່າງໃນແບບສະບັບຂອງຕົນ ແລະ ຄວາມງາມຮ່ວມກັນໂດຍທຸກຄົນ. ງານບຸນບົວໂຫລາໃນຄັ້ງນີ້ ແມ່ນເປັນການເຊື່ອມໂຍງທາງດ້ານສິລະປະ, ວັດທະນະທຳ, ການຄ້າ ແລະ ການທ່ອງທ່ຽວ, ເຮັດໃຫ້ການແລກປ່ຽນວັດທະນະທຳລະຫວ່າງຫົກປະເທດລຸ່ມແມ່ນ້ຳລ້ານຊ້າງແມ່ນ້ຳຂອງ ມີຄວາມເລິກເຊິ່ງຍິ່ງຂຶ້ນ ແລະ ສະແດງໃຫ້ເຫັນເຖິງວິໄສທັດອັນສວຍງາມແຫ່ງຄວາມເຂົ້າໃຈເຊິ່ງກັນແລະກັນ ແລະ ຄວາມຈະເລີນຮຸ່ງເຮືອງຮ່ວມກັນຂອງປະຊາຊົນບັນດາປະເທດໃນເຂດລຸ່ມແມ່ນ້ຳ.